ດີ, ຂ້າພະເຈົ້າຊື່ນາງ ນັນທະໄລ ແສງວິຈິດ, ຄະນະສຶກສາສາດ ສາຂາຄູຄະນິດສາດປີ 4 ທີ່ມະຫາວິທະຍາໄລແຫ່ງຊາດ. ມື້ນີ້ຈະມາພິສູດວ່າຮູບສາມແຈສະເໝີສາມຂ້າງຈະເທົ່າກັນແທ້ຫຼືບໍ່. ວິດີໂອນີ້ຄືຄຳຕອບ. ເຮົາຈະມາເລີ່ມຂັ້ນຕອນທຳອິດກັນເລີຍ. ນີ້ແມ່ນເສັ້ນຊື່ທີ່ກຳນົດໃຫ້ ແລະ ຈື່ໄວ້ວ່າເຮົາສາມາດເລີ່ມຕົ້ນດ້ວຍເສັ້ນຊື່ຕາມໃຈ. ເຮົາຈະຂີດເມັດ B ດ້ວຍເມັດໃຈກາງ A ເປັນວົງມົນ. ເມື່ອໄດ້ວົງມົນທີໜຶ່ງແລ້ວ, ເຮົາຈະຂີດຈາກເມັດ A ໂດຍທີ່ເມັດ B ເປັນເມັດໃຈກາງ. ເຫັນວ່າສອງວົງມົນນີ້ມີຈຸດຕັດກັນ, ເຮົາໃສ່ເປັນເມັດ C. ເມື່ອເຮົາໄດ້ເມັດ A, B ແລະ C, ຫຼັງຈາກນັ້ນຈະຂີດເມັດ A ຫາເມັດ C ແລະ ເມັດ B ຫາເມັດ C ຈະເຫັນວ່າເປັນຮູບສາມແຈ, ເຊິ່ງເຮົາຍັງບໍ່ຮູ້ຂໍ້ເທັດຈິງຂອງຮູບສາມແຈນີ້ວ່າມີຂ້າງເທົ່າກັນ. ເຮົາຈະມາພິສູດກັນເລີຍວ່າສາມຂ້າງນີ້ຈະເທົ່າກັນແທ້ຫຼືບໍ່. ເມື່ອເບິ່ງຈາກວົງມົນ AB ຈະເຫັນວ່າເສັ້ນຊື່ນີ້ມີລັດສະໝີ, ແລ້ວຈາກ AC ກໍຈະເຫັນວ່າມີລັດສະໝີດຽວກັນ. ຂັ້ນຕອນຕໍ່ໄປ, ເຮົາຈະມາເບິ່ງວົງມົນຈາກ BA ກໍຈະເປັນລັດສະໝີດຽວກັນກັບ BC. ສະນັ້ນ, ເຮົາຈຶ່ງສາມາດສະຫຼຸບໄດ້ວ່າ ທັງສອງວົງມົນນີ້ມີຄວາມຖືກຕ້ອງທີ່ເຮົາສາມາດນຳໃຊ້ເພື່ອສະແດງໃຫ້ເຫັນວ່າ ສາມຂ້າງຂອງຮູບສາມແຈສະເໝີເທົ່າກັນ ແລະ ຍັງສາມາດສ້າງເສັ້ນຊື່ສາມແຈຂ້າງເທົ່າກັນທີ່ສົມບູນໄດ້ສະເໝີຈາກເສັ້ນຊື່.